ລິສັດອານານິກອນໄດ້ສັ່ງໃຫ້ຕຳຫຼວດນີ້ໄປຈັບກຸມເອົາບັນດາທ່ານຜູ້ນຳ 16 ທ່ານ ເພື່ອໄປຂັງໄວ້ຢູ່ທີ່ຄຸກໂພນເຄັງ. ຍັງເຫຼືອແຕ່ທ່ານໄກສອນ ພົມວິຫານ, ທ່ານຄຳໄຕ ສີພັນດອນ, ທ່ານເຈົ້າສຸກ ວົງສັກ ແລະກະທ່ານ ພົມມະຫາໄຊ, ທ່ານທິດມ້ວນ ສາວຈັນທະລາ ແລະອື່ນໆເນາະ ໄດ້ໜີອອກຈາກວຽງຈັນກ່ອນ ແລະກະມຸ່ງໜ້າໄປເຂດທີ່ໝັ້ນ. ມື້ນີ້ຊິນຳພາທຸກທ່ານໄປຮູ້ຈັກກັບເຫດການທີ່ທ່ານຜູ້ນຳ 16 ທ່ານຖືກສັດຕູນີ້ຈັບກຸມເຂົ້າຄຸກໂພນເຄັງເນາະ ແລະກະຖືກຄຸມຂັງຍາວນານເກືອບ 300 ກວ່າວັນ. ສາເຫດໃດ ແລະກະເປັນຫຍັງທ່ານຜູ້ນຳຈຶ່ງຖືກຈັບຕົວໃນຕອນນີ້? ມື້ນີ້ເຮົາຊິມາຮູ້ສາເຫດ ແລະຮັບຟັງໄປພ້ອມໆກັນ. ກ່ອນອື່ນເນາະ ເຮົາຕ້ອງຍ້ອນກັບໄປເບິ່ງໃນຊ່ວງປີ ຄ.ສ. 1954 ຫາ 1958 ຢ່າງທີ່ທຸກຄົນໄດ້ຮູ້ກັນດີ ນັ້ນກໍຄືວ່າປະເທດລາວເຮົາໃນຊ່ວງນີ້ ສະພາບທາງດ້ານການເມືອງຂອງລາວແມ່ນມີຄວາມສັບສົນວຸ່ນວາຍທີ່ສຸດ ເນື່ອງມາຈາກວ່າປະເທດລາວເຮົານີ້ແມ່ນໄດ້ຮັບເອກະລາດໃໝ່ໆຈາກຝຣັ່ງເນາະ ຖືວ່າປະເທດເຮົາຈຶ່ງເກີດສູນຍາກາດທາງດ້ານການເມືອງ, ເກີດມີສອງຂົ້ວອຳນາດທາງດ້ານການເມືອງຢູ່ໃນປະເທດດຽວ, ເຊິ່ງໃນຕອນນີ້ເນາະ ປະເທດເຮົາແມ່ນແບ່ງອອກເປັນສອງຝ່າຍຢ່າງຊັດເຈນ, ເຊິ່ງຝ່າຍໜຶ່ງແມ່ນຝ່າຍລາຊະອານາຈັກລາວ ຫຼືວ່າອຳນາດທາງດ້ານການເມືອງເກົ່າ ຫຼືວ່າຝ່າຍລັດຖະບານວຽງຈັນເນາະ ແລະກະຝ່າຍທີສອງແມ່ນຝ່າຍແນວລາວອິດສະຫຼະ ຫຼືວ່າຝ່າຍແນວລາວຮັກຊາດ ເຊິ່ງນຳໂດຍເຈົ້າສຸພານຸວົງ ແລະກະທ່ານມະຫາອຸປະລາດເພັດຊະລາດ. ຫຼັງຈາກທີ່ເຮົາໄດ້ຮັບເອກະລາດຈາກຝຣັ່ງແລ້ວທຸກຄົນ ໂດຍຕາມສັນຍາເຊີແນວໃນປີ ຄ.ສ. 1954 ແລ້ວ ຝ່າຍແນວລາວອິດສະຫຼະນີ້ຈຳຕ້ອງມີທີ່ໝັ້ນຢູ່ທາງພາກເໜືອທຸກຄົນ ໂດຍກຳນົດເອົາແຂວງຫົວພັນ ຜົ້ງສາລີ ເປັນທີ່ຕັ້ງ ຫຼືວ່າເປັນເຂດທີ່ໝັ້ນຂອງຝ່າຍແນວລາວອິດສະຫຼະ ແລະກະເພື່ອປະຕິບັດຕາມສັນຍາເຊີແນວໃນປີ ຄ.ສ. 1954 ນັ້ນ ບັນດາສະມາຊິກແນວລາວອິດສະຫຼະ ຫຼືວ່າຜູ້ແທນລັດຖະບານລາວຕໍ່ຕ້ານຢູ່ທົ່ວປະເທດເນາະທຸກຄົນ ຈຳເປັນຕ້ອງໄດ້ຖອນໂຕອອກຈາກພູມລຳເນົາໂຕເອງ ແລະກະໄດ້ຂຶ້ນໄປເຕົ້າໂຮມກັນຢູ່ແຂວງຫົວພັນ ຜົ້ງສາລີ ເປັນການຊົ່ວຄາວເນາະ ແລະກະລໍຖ້າການລວມລາວ ຫຼືວ່າການສ້າງຕັ້ງລັດຖະບານປະສົມໃນປີ ຄ.ສ. 1957. ເພື່ອປະຕິບັດຕາມສັນຍາເຊີແນວທຸກຄົນ ມາຮອດວັນທີ 19 ພະຈິກ ປີ 1957 ລັດຖະບານປະສົມແຫ່ງຊາດກໍໄດ້ຮັບການສ້າງຕັ້ງຂຶ້ນ ໂດຍມີເຈົ້າສຸວັນນະພູມາເປັນນາຍົກລັດຖະມົນຕີ ກໍປະກອບມີລັດຖະມົນຕີ 12 ທ່ານ. ໃນນັ້ນຜູ້ນຳຝ່າຍປະເທດລາວ ຫຼືວ່າຝ່າຍແນວລາວຮັກຊາດມີສອງທ່ານເຂົ້າຮ່ວມລັດຖະບານປະສົມ ນັ້ນກໍຄືວ່າມີທ່ານສຸພານຸວົງ ເປັນລັດຖະມົນຕີກະຊວງແຜນຜັງເນາະທຸກຄົນ ແລະກະກໍ່ສ້າງ ແລະກະມີທ່ານພູມີ ວົງວິຈິດ ເປັນລັດຖະມົນຕີກະຊວງກະທຳມະການ ແລະກະສິລະປະກຳ. ມາຮອດວັນທີ 4 ພຶດສະພາເນາະທຸກຄົນ ປີ 1958 ທັງສອງຝ່າຍໄດ້ດຳເນີນການເລືອກຕັ້ງເພີ່ມເຕີມ ເພື່ອເລືອກເອົາຜູ້ແທນລາຊະດອນເພີ່ມອີກ 21 ທ່ານ ລວມກັບຜູ້ແທນທີ່ມີແລ້ວແມ່ນ 60 ທ່ານ. ໃນການເລືອກຕັ້ງເພີ່ມເຕີມນີ້ເນາະ ຝ່າຍແນວລາວຮັກຊາດໄດ້ສະໝັກ 13 ທ່ານ, ໄດ້ຮັບການເລືອກຕັ້ງເປັນຜູ້ແທນສົມບູນນີ້ແມ່ນເກົ້າທ່ານ. ພັກສັນຕິພາບເປັນກາງສະໝັກອີກສີ່ທ່ານ, ໄດ້ຮັບການເລືອກຕັ້ງສົມບູນແມ່ນສີ່ທ່ານ ແລະ ບັນດາຝ່າຍວຽງຈັນ ແລະກະສະໝັກ 32 ທ່ານ ໄດ້ຮັບການເລືອກຕັ້ງສົມບູນແມ່ນແປດທ່ານເນາະ ເຊິ່ງເຂົ້ານັ່ງໃນສະພາແຫ່ງຊາດເນາະ. ແຕ່ລັດຖະບານປະສົມຊົ່ວຄາວກໍສ້າງຕັ້ງຂຶ້ນບໍ່ດົນ, ມາຮອດວັນທີ 22 ກໍລະກົດ ປີ 1958 ຂຸຍ ຊະນະນິກອນ ເຊິ່ງເປັນລູກມືຂອງຈັກກະພັດອາເມລິກາ ໄດ້ເຮັດການໂຄ່ນລົ້ມລັດຖະບານຊົ່ວຄາວ ເຊິ່ງຕອນນັ້ນແມ່ນເຈົ້າສຸວັນນະພູມານີ້ເປັນນາຍົກລັດຖະມົນຕີເນາະທຸກຄົນ. ມາເຖິງວັນທີ 18 ເດືອນ 9 ປີ 1958 ຈັກກະພັດອາເມລິກາໄດ້ນຳເອົາຂຸຍ ຊະນະນິກອນ ຂຶ້ນເປັນນາຍົກລັດຖະມົນຕີແທນເຈົ້າສຸວັນນະພູມາ. ເມື່ອຂຸຍ ຊະນະນິກອນ ໄດ້ຂຶ້ນເປັນນາຍົກລັດຖະມົນຕີແລ້ວ, ຂຸຍ ຊະນະນິກອນ ໄດ້ຂໍສິດທິພິເສດຈາກສະພາ ແລະ ກະດຳເນີນການປັບປຸງລັດຖະບານຊຸດໃໝ່ ໂດຍບໍ່ມີຄົນຂອງແນວລາວຮັກຊາດເຂົ້າຮ່ວມນຳ, ເຮັດໃຫ້ຜູ້ແທນລາຊະດອນໄດ້ເປັນອຳມະພາດ. ຕໍ່ຈາກນັ້ນ, ຂຸຍ ຊະນະນິກອນ ໄດ້ອອກກົດໝາຍຕໍ່ຕ້ານຄອມມູນິດ, ຍຸບເລີກສົນທິສັນຍາເຊີແນວໃນປີ ຄ.ສ. 1954 ແລະ ສັນຍາວຽງຈັນໃນປີ 1958 ເນາະ ແລະກະມ້າງເພທຳລາຍຄວາມຖືກຕ້ອງປອງດອງຊາດ. ປະຕິບັດຕາມຄຳສັ່ງຂອງອາເມລິກາ, ຂຸຍ ຊະນະນິກອນ ເນາະ ໄດ້ໃຊ້ກຳລັງທະຫານຕຳຫຼວດເລັ່ງປາບປາມ ນັບຕັ້ງແຕ່ຂັ້ນລັດຖະບານເນາະທຸກຄົນ ຈົນລົງເຖິງຂັ້ນທ້ອງຖິ່ນຕ່າງໆໃນທົ່ວປະເທດ. ເມື່ອມາຮອດວັນທີ 11 ພຶດສະພາ ປີ 1959 ເນາະ ຂຸຍ ຊະນະນິກອນ ໄດ້ອອກຄຳສັ່ງໃຫ້ກຳລັງນະປິດລ້ອມກອງພັນທີ 1 ຢູ່ເມືອງຊຽງເງິນ ແຂວງຫຼວງພະບາງ ແລະກະສັ່ງໃຫ້ປິດລ້ອມກອງພັນທີ 2 ຢູ່ທົ່ງໄຫຫີນ ແຂວງຊຽງຂວາງ. ແລະ ກໍມາເຖິງວັນທີ 12 ພຶດສະພາ ປີ 1959 ຂຸນສານານິກອນໄດ້ສັ່ງໃຫ້ກຳລັງຕຳຫຼວດປິດລ້ອມກັກບໍລິເວນບ້ານພັກຂອງບັນດາທ່ານຜູ້ນຳແນວລາວຮັກຊາດ ແລະ ກໍຄະນະຮັກສັນຕິພາບເປັນກາງ. ຕໍ່ມາໃນວັນທີ 28 ກໍລະກົດ ປີ 1958 ຂຸນສານານິກອນໄດ້ສັ່ງໃຫ້ຕຳຫຼວດນີ້ໄປຈັບກຸມເອົາບັນດາທ່ານຜູ້ນຳ 16 ທ່ານ ເພື່ອໄປຂັງໄວ້ຢູ່ທີ່ຄຸກໂພນເຄັງ, ເຊິ່ງ 16 ທ່ານນັ້ນລວມມີ ທ່ານສຸພານຸວົງ, ສອງແມ່ນໜູຮັກ ພູນສະຫວັນ, ທ່ານພູມີ ວົງວິຈິດ, ທ່ານພູນ ສີປະເສີດ, ທ່ານສີທົນ ກົມມະດຳ, ທ່ານສິງກະໂປ ສີໂຄດຈຸລະມາລີ, ທ່ານໝື່ນ ສົມວິຈິດ, ທ່ານສີຊະນະ ສີສານ, ທ່ານມາ ໄຂຄຳພິທູນ, ທ່ານຄຳຜາຍ ບຸບຜາ, ທ່ານບົວສີ ຈະເລີນສຸກ, ທ່ານມະຫາສົມບູນ ວົງນອກບຸນທຳ, ທ່ານເພົາ ພົມມະຈັນ, ທ່ານຄຳເພັດ ພົມມະວັນ, ທ່ານພູເຂົາ ແລະ ກະທ່ານມານະ ວົງສີສານ. ຍັງເຫຼືອແຕ່ທ່ານໄກສອນ ພົມວິຫານ, ທ່ານຄຳໄຕ ສີພັນດອນ, ທ່ານເຈົ້າສຸກ ວົງສັກ ແລະ ກະທ່ານພົມມະຫາໄຊ, ທ່ານທິດມ້ວນ ສາວຈັນທະລາ ແລະ ອື່ນໆເນາະ ໄດ້ໜີອອກຈາກວຽງຈັນກ່ອນ ແລະ ກະມຸ່ງໜ້າໄປເຂດທີ່ໝັ້ນ. ນັ້ນກໍຄືເຫດການໜຶ່ງທີ່ຂຸນສານານິກອນ ເຊິ່ງນິຍົມອາເມລິກາໃນຕອນນັ້ນ ດຳເນີນການປາບປາມຝ່າຍແນວລາວຮັກຊາດ ຕາມນະໂຍບາຍຕໍ່ຕ້ານຄອມມູນິດຂອງສະຫະລັດອາເມລິກາເນາະ, ເຊິ່ງຂຸນສານານິກອນແມ່ນໄດ້ອອກຄຳສັ່ງຈັບກຸມທ່ານຜູ້ນຳຂອງຝ່າຍແນວລາວຮັກຊາດນີ້ໃນວັນທີ 28 ເດືອນກໍລະກົດ ປີ 1959 ແລະ ກໍເຊິ່ງເປັນທີ່ມາຂອງຄຳວ່າທ່ານຜູ້ນຳ 16 ທ່ານຖືກຈັບກຸມຕົວເຂົ້າຄຸກໂພນເຄັງເນາະ, ແລະ ກໍຕໍ່ມານີ້ແມ່ນທ່ານຜູ້ນຳ 16 ທ່ານນີ້ໄດ້ແຫກຄຸກໂພນເຄັງເນາະ. ສຳລັບຄລິບນີ້ຂໍໝົດສ່ຳນີ້ເນາະ.